ກົດນະ. ໂອ້ ທຸລຽນຫຼາຍ ໝອນທອງ ກະປູ 10 ພັນ ໝົດຖາດນີ້ 20 ພັນບໍ? ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຕອນນີ້ບ່າວສອນຢູ່ທີ່ເມືອງໜອງບົກ ແຂວງຄຳມ່ວນເນາະ. ຄລິບນີ້ຊິພາພີ່ນ້ອງເຮົາໄປເລາະໄປທ່ຽວຕະຫຼາດແລງເມືອງໜອງບົກ ໄປເບິ່ງອາຫານການກິນເນາະ ຫຼັງຈາກທີ່ຝົນເຊົາຕົກ. ເມື່ອຄືນນີ້ມີຝົນຕົກ ແລ້ວກໍຕົກຈົນມາຮອດຕອນກາງເວັນຕອນທ່ຽງພີ່ນ້ອງ, ຫາກໍເຊົາຫວ່າງ 2 ໂມງເຄິ່ງນີ້ເນາະ. ຖືວ່າຝົນຕົກໜັກ ຝົນຕົກໜັກຫຼັງປີໃໝ່ລາວ. ວ່າເປັນພາຍຸເຂົ້າບໍ່ ກໍບໍ່ແນ່ໃຈເນາະ. ບັນຍາກາດຊຸ່ມເຢັນພີ່ນ້ອງ. ໄປເບິ່ງອຶ່ງພີ່ນ້ອງ ວ່າຊິມີອຶ່ງມາຂາຍບໍ່. ໄປຕະຫຼາດແລງໜອງບົກກ່ອນ ແລ້ວຈຶ່ງໄປຕະຫຼາດແລງດົງຂວາງ ມີສອງຕະຫຼາດ. ນີ້ເປັນບັນຍາກາດຢູ່ທີ່ບ້ານນາມັນປາ ຫຼັງສົງການ ດອກຄູນຍັງບານຢູ່ພີ່ນ້ອງ. ສວຍງາມຂະໜາດ. ນີ້ເປັນວັດບ້ານນາມັນປາ ເພິ່ນປູກດອກຈຳປາໃສ່ໜ້າວັດ. ມັກຫຼາຍເດ້ເຈົ້າ ເມຍເຂົາເຈົ້າງາມເອົາເຫຼືອ ຢາກໄດ້ມານອນສອນເສື້ອ ສູນເນື້ອເບິ່ງເດ້ເມຍໃຜ. ບໍລິເວນໜ້າຕະຫຼາດແລງໜອງບົກແລ້ວພີ່ນ້ອງ. ໂອ້ ປາກົດນະ ບໍ່ມີອຶ່ງເນາະ. ມີແຕ່ປາກົດ ມີອຶ່ງບໍ່ມີເນາະ. ແລງໜອງບົກ ຄົນບໍ່ຫຼາຍປານໃດວະ. ໂອ້ ຂາຍນ້ຳຫວານຄືເກົ່າເນາະ. ຖົງເທົ່າໃດ? ຖົງລະ 10. ໂອນໄດ້ບໍ່? ໂອນໄດ້ບໍ່? ມາຖົງໜຶ່ງ. ນ້ຳຫວານຫຍັງນີ້? ເອີ ຖົ່ວດຳນີ້ແຫຼະ ເອົາຖົ່ວດຳນີ້ແຫຼະ. ບໍ່ໄດ້ກິນດົນລະ. ອາຫານທຳມະຊາດກະມີບໍ່ຫຼາຍປານໃດເນາະນີ້. ໝາກຖົ່ວ ຜັກຂະ ຈຸຈີເນາະ. ໂອ້ ຈຸຈີ ຈຸຈີ. ກອງເທົ່າໃດນະ ໝາກມ່ວງ? ກອງ 10 ພັນ. ໂອນໄດ້ບໍ່? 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 ຂາຍໄປເລີຍນີ້. ໂຊດິນເນາະ ບໍ່ແມ່ນກະຖິນ. ໂອ້ ເລາະເບິ່ງກ່ອນ. ອໍ ມີແຕ່ພືດຜັກສ່ວນຫຼາຍ. ຜັກສະຫຼັດ ຜັກກາດ. ມານີ້ເນາະ ຕະຫຼາດແລງໜອງບົກ ເຄື່ອງຈະບໍ່ຫຼາຍສ່ຳຕະຫຼາດດົງຂວາງພີ່ນ້ອງ. ໄປຕໍ່ກັນທີ່ຕະຫຼາດແລງດົງຂວາງພີ່ນ້ອງ. ຂອງຢູ່ຂອງກິນໜ້າຈະຫຼາຍກວ່າຕະຫຼາດແລງໜອງບົກ. ເມືອງໜອງບົກຖືວ່າເປັນເມືອງໃຫຍ່ພໍສົມຄວນພີ່ນ້ອງ, ເມືອງໃຫຍ່ອັນດັບສອງຂອງແຂວງຄຳມ່ວນເນາະ. ກຳລັງຈະເລີນ ກຳລັງພັດທະນາ. ຮອດແລ້ວຕະຫຼາດດົງຂວາງ ເປັນຕະຫຼາດແລງທີ່ໃຫຍ່ປະຈຳເມືອງໜອງບົກນີ້. ອາຫານການກິນຫຼາຍ. ອໍ ໂທ້ ທຸລຽນ ໝອນທອງບໍ? ມາແຕ່ໄທເນາະ. ອໍ ໂຕໂລລະແສນ. ນີ້ໆໆ ຂໍເບິ່ງນີ້ເດີ. ເຮົາບໍ່ມີເງິນຊື້ດອກ ເຮົາເບິ່ງຊື່ໆ. ໂອ້ 200,000 290,000 160,000. ຂອງແຊບ ຂອງແຊບ. 150,000 190,000 ກັບ 180,000 ຫຼຸດໄດ້ ຢູ່ ຫຼຸດໄດ້ 10,000 ເນາະ. ຫຼຸດໄດ້ຢູ່. ໂດຍ. ໂອ້ ທຸລຽນຫຼາຍ ໝອນທອງ ມາແຕ່ໄທ. ສຸກແລ້ວບໍ່? ໂອ້ ສຸກແລ້ວໄດ໋ນີ້. ໂລ 50 ເນາະ. ບໍ່ແພງປານໃດ. ອາຫານທຳມະຊາດກໍຫຼາຍ ຕະຫຼາດດົງຂວາງ. ຄັບ. ກະປູກໍມີເນາະ. ກະປູ ມັດເທົ່າໃດ? ແຕະເທົ່າໃດ? 15,000. ໝາກເລັ່ນໄດ້ເທົ່າໃດ? ໝາກເລັ່ນນະ ໝາກເລັ່ນເທົ່າໃດຍາຍ? 10,000. ເອົາໝາກເລັ່ນເອົາ ບໍ່ໄດ້ເອົາ. ເອົາໝາກເລັ່ນເອົາ ເອົາໝາກຕຳບັກຫຸ່ງ ເອົາໝາກເລັ່ນເອົາຊະ ໄວ້ໃສ່ຕຳບັກຫຸ່ງ. ໂອ້ ຈະໄປຫາເອງບໍ່ນີ້? ຊື້ ຮັບເຂົາມາບໍ່? ຮັບຊື້ເຂົາມາເນາະ. ກະປູ ກະປູນາເນາະ. ປູນາບໍ່? ປູນາ ປູນາ ມື້ໜ້າ ເອົາມື້ໜ້າກ່ອນ. ຖົ່ວໄຮ່ກໍບໍ່ມີບໍ່ຍາມນີ້? ບໍ່ມີ ບໍ່ມີເນາະ. ອໍ ປາດຸກ. ອໍ ປາຄໍໃຫຍ່ ປາຄໍໃຫຍ່ນີ້. ອຶ່ງກໍບໍ່ມີບໍ່? ບໍ່ມີບໍ່ອຶ່ງຫະ? ບາງມື້ອື່ນໜ້າຈະມີເນາະ. ອໍ ປາເຂັງ. ອໍ ໄຂ່ປາເນາະ. ໄຂ່ປາຫຍັງນີ້? ໄຂ່ປາໃນ ໄຂ່ປາໃນ ແຖມຜັກອີ່ຕູ່ພ້ອມ. ຄັກອີ່ຫຼີ. ອໍ ປາຄໍໃຫຍ່ເລີຍ. ອໍ ສ່ຳແຂນເນາະ. ຝົນຕົກເອົາບໍ່ໄດ້ມາ. ມາເບິ່ງອີກເດີ. ໂອ້ ແມງແຄງ ເທົ່າໃດນີ້? ມັນ 50 ພຸ້ນບໍ່ນີ້? 20,000 20,000. ໂອ້ ນຶກວ່າ 50 ເລີຍ. ຂອງຫາຍາກ. ແມງແຄງ ຜັກຫວານ. ປ້າ ອັນນີ້ໂລເທົ່າໃດນີ້? 20,000 ໂລ 20,000. ຈັກໜ່ວຍວະ? 10,000 ຈະຂາຍບໍ່? ເອົາແດ່ 10,000 ລອງຊິມເບິ່ງ. ສອງໜ່ວຍບໍ່? ສອງໜ່ວຍບໍ່ 10,000 ນະ? ນັ້ນ ສອງໜ່ວຍອີ່ຫຼີ. ເອົາບໍ່? ເອົາໂລໜຶ່ງບໍ່? ເອົາສອງໜ່ວຍຫັ້ນລະ ບໍ່ກິນຫຼາຍ. ບ້ານນີ້ກ່ອນເດີ. ໝາກຕານກໍມີ. ຖົງເທົ່າໃດຜູ້ສາວ? 10,000. ອໍ ຄິດວ່າ 20 ເດ້. ມາ ຖົງໜຶ່ງ 10,000 ນະ. ບໍ່ໄດ້ກິນດົນລະ 10,000. ໝົດຖາດນີ້ 20,000 ບໍ່? ເທົ່າໃດ? ໂລລະ 20. ໂອ້ ເອົາແຕ່ໝາກຕານນີ້ລະ. ຊື້ໄດ້ສະສອງໜ່ວຍ. ຊື້ແລ້ວ ຊື້ຢູ່ກະຕ່າ ກະຕ່າລົດກໍຄືມີລະ. ມື້ໜ້າກ່ອນ ເອົາໝາກຕານນະ. ບໍ່ໄດ້ກິນດົນລະ. ຊີ້ນຄວາຍບໍ່ ງົວ? ເຫຼືອສ່ຳນີ້ເນາະ. ໂລຈັກແສນເອົາຢູ່? 110,000. ອ້າວ ແພງຢູ່ຫວາ. ອງເທົ່າໃດນີ້? ກອງ 20 ພັນ. ມີແຕ່ແນວແຊບເນາະ ປາກະລີ. ຢູ່ພີ້ແຮງຫຼາຍ ໝາກມ່ວງບາດນີ້. ໂອ້ ສຸກຮຽບຮ້ອຍ ກອງລະ 10 ເນາະ. ອັນນີ້ກໍ 10 ບໍ? ມ່ວງມັນ ຈັກຊິເອົາໄປເລີຍ. ໂອ້ ຂອງຢູ່ຂອງກິນຫຼາຍ ຕະຫຼາດດົງຂວາງ. ໄດ້ສ່ຳນີ້. ໂອ້ໂທ້ ລາບປາ ລາບປາຕອງບໍ? ໂອ້ ລາບສົດໆໃສ່ຄົກເລີຍນີ້ ລາບປາຕອງ. ຄົນຫຼາຍພີ່ນ້ອງ ບັນຍາກາດກໍຄຶກຄື້ນເນາະ. ອາຫານການກິນກໍມີຫຼາກຫຼາຍຊະນິດ ກຸ້ງ ຫອຍ ປູ ປາ ພືດຜັກ ມີໝົດເນາະ. ຕະຫຼາດດົງຂວາງ ທີ່ຕົວເມືອງໜອງບົກ ແຂວງຄຳມ່ວນພີ່ນ້ອງ. ເປັນເຂດບ້ານດົງຂວາງເດີພີ່ນ້ອງ ທາງຂຶ້ນໄປທ່າແຂກພຸ້ນລະນີ້. ມື້ນີ້ເປັນມື້ວັນສຸກ ວັນສຸກວັນທີ 24 ເມສາພີ່ນ້ອງ ທ້າຍເດືອນເມສາແລ້ວ. ພາພີ່ນ້ອງໄປຂີ່ລົດເລາະເບິ່ງບັນຍາກາດແຖວນອກເມືອງໜອງບົກຈັກໜ້ອຍໜຶ່ງເນາະ ຫຼັງຈາກທີ່ເຮົາເລາະຕະຫຼາດແລ້ວ. ອັນນີ້ເປັນສວນໝາກພ້າວຂອງພີ່ນ້ອງຊາວບ້ານ. ພ້າວກຳລັງໃຫຍ່ ສ່ຳຊິຂາຍພີ່ນ້ອງ. ທົ່ງນາພີ່ນ້ອງ ນ້ຳຫຼາຍ. ເປັນຕາໄຖນາ. ບ້ານດົງຂວາງຕໍ່ໃສ່ບ້ານໜອງປາຫຼາດ ບ້ານດົງຍາງເນາະ. ດິນເປື່ອຍຄັກຂະໜາດໃດນີ້ພີ່ນ້ອງ. ຝົນມາໄວກວ່າປົກກະຕິແດ່ ເຂົາເຈົ້າໄຖຫຸດນາໄວ້ແລ້ວ. ນາບ້ານໜອງປາຫຼາດ. ບ່ອນນີ້ເຂົາເຈົ້າເຮັດສວນຢາ. ທາງເຂົ້າບ້ານດົງຍາງປະມານ 1 ກິໂລແມັດ ເປັນທາງປູຄອນກຣີດ. ອັນນີ້ເປັນບ້ານໜອງປາຫຼາດ. ບ້ານໃຫຍ່ເນາະພີ່ນ້ອງ ໜອງປາຫຼາດ ບ້ານທີ່ມີຫຼາຍຮ້ອຍຫຼັງຄາເຮືອນ. ມີວັດ. ເຂດນີ້ກໍຍັງເປັນເຂດບ້ານໜອງປາຫຼາດໝົດພີ່ນ້ອງ. ເຂົາເຈົ້າຂະຫຍາຍເຮືອນຊານບ້ານຊ່ອງອອກມາເນາະ. ຫ້າງຮ້ານເຮືອນຊານໃກ້ຊິເຕັມແລ້ວ. ເຂົາເຈົ້າໄຖຫຸດນາປະໄວ້ແລ້ວນີ້. ຟາກນີ້ກໍເປັນບ້ານຊຽງຫວາງໂຄກ ຫຼືວ່າຊຽງຫວາງທົ່ງເນາະ. ບ້ານຕິດໆຕໍ່ໆກັນໄປ. ຟາກເບື້ອງນີ້ກໍເປັນບ້ານຊຽງຫວາງທ່າ ບ້ານທີ່ຕິດແຄມຂອງ. ທາງເຂົ້າບ້ານຊຽງຫວາງ ຊຽງຫວາງໂຄກ. ປາກທາງເມືອງຊາຍເປັນບ້ານຊຽງຫວາງທ່າເດີພີ່ນ້ອງ. ບ້ານໃຫຍ່ບ້ານດັງ. ຕອນນີ້ບ່າວສອນຮອດບ້ານສອງເມືອງເຕີ ຫຼືວ່າບ້ານສອງເມືອງໃຕ້ ບ້ານໃຫຍ່ອີກບ້ານໜຶ່ງໃນເມືອງໜອງບົກ. ຈັກໜ້ອຍເພິ່ນກໍຈັດງານບຸນບັ້ງໄຟແລ້ວພີ່ນ້ອງ ມີຮອດບັ້ງໄຟລ້ານ. ກໍມີທາງແວ່ໄປບ້ານຊຽງຫວາງທ່າ ທາງຊ້າຍມື. ບ້ານສອງເມືອງໃຕ້ ເຂົາເຈົ້າເຮັດນາແຊງແລ້ວພີ່ນ້ອງເອີຍ ເຂົ້າຍັງບໍ່ທັນໄດ້ກ່ຽວ ຝົນນຳລົງມາກ່ອນລະ ເຂົ້າກຳລັງສຸກເຫຼືອງ. ກວ່າທີ່ຊິດຳນາແລ້ວພີ່ນ້ອງ ເຂົາເຈົ້າໄຖອຸດນາປະໄວ້ ນ້ຳຝົນຕົກລົງມາ. ອັນນີ້ເປັນໂຮງຮຽນມັດທະຍົມວິຊາຊີບແຂວງຄຳມ່ວນ ຕະກີ້ເປັນ ມສ ສອງເມືອງໃຕ້. ຮຽນທັງສາຍສາມັນ ແລ້ວກະຮຽນສາຍວິຊາຊີບໄປພ້ອມເນາະ. ອັນນີ້ເປັນບ້ານສອງເມືອງເໜືອ ບ້ານຂອງຊົນເຜົ່າຜູ້ໄທເດີພີ່ນ້ອງ. ມີສອງເມືອງໃຕ້ ສອງເມືອງເໜືອ ກຸດຈັບ. ນີ້ຄືວັດປ່າໂພນງາມ ບ້ານສອງເມືອງເໜືອ. ທາງໜ້າເປັນບ້ານກຸດຈັບເດີພີ່ນ້ອງ. ນີ້ກໍເປັນຄລິບພາບບັນຍາກາດທາງບ່າວສອນ ພາພີ່ນ້ອງເລາະທ່ຽວຊົນນະບົດລາວ ແລ້ວກະພາພີ່ນ້ອງເລາະຕະຫຼາດແລງໜອງບົກ ຕະຫຼາດດົງຂວາງເນາະ ເລື່ອງອາຫານການກິນ. ວ່າຊິໄປຫາຊື້ອຶ່ງພີ່ນ້ອງ ບໍ່ມີ. ຢ້ານມື້ອື່ນມື້ຮືພຸ້ນແຫຼະຈຶ່ງມີຂາຍ ເພາະວ່າຝົນຫາກະຕົກ. ເອົາ ຮອດນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີເນາະ ຂໍລາໄປກ່ອນພີ່ນ້ອງ. ຄລິບໜ້າພົບກັນໃໝ່ ສະບາຍດີ.